demanding back his arrow. ສະບາຍດີ, ຂ້າພະເຈົ້າຊື່ວ່ານາງ ເພັດຈິນດາ ທຳມະວົງສາ, ຮຽນສາຂາການທ່ອງທ່ຽວພາກບ່າຍ. ເຊິ່ງມື້ນີ້ກໍຈະມາເວົ້າເລື່ອງກ່ຽວກັບການແທກບາຫຼອດ. ເຊິ່ງການແທກບາຫຼອດນັ້ນສາມາດແທກໄດ້ສາມວິທີ ຄື ວິທີທີໜຶ່ງ ທາງປາກ, ທາງຂີ້ແຮ້ ແລະ ທາງຮູທະວານ. ແລະ ວິທີທີໜຶ່ງແມ່ນການແທກທາງປາກ. ເຮົາຈັບບາຫຼອດຄ້າຍຄືຈັບບິກຂຽນໜັງສື ໂດຍໃຊ້ນິ້ວຊີ້, ນິ້ວກາງ, ນິ້ວໂປ້ ແລະ ວິທີແທກບາຫຼອດທາງປາກແມ່ນໃຊ້ໄດ້ກັບຜູ້ໃຫຍ່ ແລະ ເດັກນ້ອຍບໍ່ຕ່ຳກວ່າ 6 ປີຂຶ້ນໄປ. ໃຊ້ເວລາໃນການແທກບາຫຼອດ 3 ຫາ 5 ນາທີ ກໍນຳບາຫຼອດເອົາອອກມາເບິ່ງໄດ້. ແລະ ການແທກບາຫຼອດທາງປາກນັ້ນແມ່ນຕ້ອງເອົາປາຍເຂັມແຫຼມຂອງບາຫຼອດ ເອົາໃສ່ໄວ້ໃນກ້ອງລີ້ນຂອງຜູ້ປ່ວຍນັ້ນເອງ. ແລະ ຂໍ້ຫ້າມເອົາບາຫຼອດເຂົ້າປາກ ຄື ໜຶ່ງ ພວກທີ່ເສຍຈິດ, ສອງ ເດັກຕ່ຳກວ່າ 6 ປີ, ສາມ ປາກເປັນບາດ, ສີ່ ຜູ້ມັກເປັນໄອ ແລະ ຫືດຫອບຕະຫຼອດ, ຫ້າ ຄົນໝົດສະຕິ, ຫົກ ຄົນເຈັບທີ່ຫາຍໃຈທາງປາກ. ແລະ ຕໍ່ມາກໍແມ່ນວິທີທີສອງ ເອົາບາຫຼອດແທກທາງຂີ້ແຮ້. ວິທີທີສອງ ເອົາທາງສົ້ນນ້ອຍແຫຼມແຍ່ເຂົ້າກາງຂີ້ແຮ້ ແລ້ວບອກໃຫ້ງັບ ຫຼື ໜີບຂີ້ແຮ້ໄວ້ໃຫ້ແໜ້ນ ປະມານ 5 ຫາ 10 ນາທີ ແລ້ວຈຶ່ງເອົາອອກມາເບິ່ງ. ຂໍ້ຫ້າມ ໜຶ່ງ ຜູ້ຊາຍທີ່ມີບາດແຜຢູ່ຂີ້ແຮ້. ວິທີສຸດທ້າຍ ການເອົາບາຫຼອດທາງຮູທະວານ ເປັນວິທີທີ່ດີທີ່ສຸດ ເພາະຈະໄດ້ອຸນຫະພູມທີ່ຄົງທີ່ຂອງຮ່າງກາຍຢ່າງແນ່ນອນ. ໃຊ້ເວລາໃນການວັດແທກ 1 ຫາ 2 ນາທີ. ວິທີວັດແທກກໍຄືໃຫ້ຄົນປ່ວຍນອນສະແຄງຄຸເຂົ່າເຂົ້າທັງສອງເບື້ອງ ແລ້ວແຍ່ປາຍແຫຼມຂອງບາຫຼອດເຂົ້າໄປທາງຮູທະວານ ໃຫ້ພໍດີສຸດຫົວບາຫຼອດ ແລ້ວຈັບໄວ້ໃຫ້ດີ ເພາະວ່າເມື່ອເດັກນ້ອຍດີ້ນ ຢ້ານບາຫຼອດເຂົ້າໄປໃນຮູທະວານເລີຍ. ແລະ ຂໍ້ຫ້າມການເອົາບາຫຼອດເຂົ້າທາງຮູທະວານ ໜຶ່ງ ຄົນເຈັບທີ່ປາດລິດສີດວງທະວານ, ສອງ ຄົນເຈັບທີ່ຖອກທ້ອງ. ໃນທຸກໆເທື່ອ ກ່ອນທີ່ເຮົາຈະນຳບາຫຼອດໄປແທກຄົນໄຂ້ ເຮົາຕ້ອງສັ່ນບາຫຼອດໃຫ້ນ້ຳທີ່ຢູ່ໃນບາຫຼອດລົງຢູ່ລຸ່ມສຸດ ແລ້ວຈຶ່ງວັດແທກ. ແລ້ວຫຼັງຈາກນັ້ນ ຖ້າເຮົາຈະຕ້ອງນຳເອົາໄປວັດແທກຕໍ່ ເຮົາຕ້ອງຕົ້ມນ້ຳຮ້ອນ ຫຼື ລ້າງດ້ວຍເຫຼົ້າ 90 ເພື່ອຈະທຳຄວາມສະອາດໃຫ້ບາຫຼອດສະອາດ ແລ້ວນຳເອົາໄປແທກຕໍ່ອີກຄັ້ງໄດ້. ແລະ ການວັດແທກບາຫຼອດຂອງພວກເຮົາກໍຈົບພຽງເທົ່ານີ້. ຂໍຂອບໃຈ.